ວານນີ້ເຮັດນ້ຳເຕົ້າຫູ້ຮ້ອນໆໄປແລ້ວ, ມື້ນີ້ຈະມາແຈກສູດເຮັດເຕົ້າຮວຍນ້ຳຂີງ. ເນື້ອຂອງເຕົ້າຮວຍກໍຈະນຸ້ມໆເດ້ງໆແບບນີ້ເລີຍ, ເອົາໄວ້ກິນກັບນ້ຳຂີງແບບນີ້ເລີຍ ແຊບໆ. ວິທີເຮັດກໍບໍ່ໄດ້ຫຍຸ້ງຍາກຫຍັງເນາະ, ຂ້ອຍຈະຂຽນສູດໄວ້ໃນຄລິບເລີຍ ຄືເກົ່າຄືເດີມ. ການທີ່ເຮົາເຮັດນ້ຳເຕົ້າຫູ້ເອງ, ນ້ຳເຕົ້າຫູ້ກໍຈະເຂັ້ມຂຸ້ນ ບໍ່ຈືດບໍ່ຈາງ, ນ້ຳກໍຈະຂຸ້ນໆແບບນີ້ເລີຍ. ໄປເລີ່ມເຮັດກັນເລີຍວ່າເຕົ້າຮວຍນີ້ເຮັດແບບໃດ, ໃສ່ຫຍັງແດ່. ຂ້ອຍຈະໃສ່ນ້ຳທຳມະດາ ບໍ່ຮ້ອນບໍ່ເຢັນ 120 ml ແລະນີ້ກໍຄືຜົງເຈລາຕິນທີ່ຂ້ອຍໃຊ້ເຮັດເຕົ້າຮວຍ ເພື່ອຈະເຮັດໃຫ້ນ້ຳເຕົ້າຫູ້ຫັ້ນກ້າມເປັນເຕົ້າຮວຍ. ຂ້ອຍຊື້ມາຈາກຮ້ານຊຸບເປີມາເກັດຂອງອາເມລິກາ. ຂ້ອຍຈະໃຊ້ຜົງເຈລາຕິນນີ້ສອງບ່ວງຊາ, ຕັກຜົງເຈລາຕິນຂຶ້ນມາໜຶ່ງບ່ວງຊາ ແລ້ວກໍໂຮຍໆລົງໄປໃນນ້ຳທີ່ເຮົາຖອກລົງໄປໃນໝໍ້ນັ້ນ. ແນະນຳໃຫ້ໂຮຍໆລົງໄປ, ບໍ່ໃຫ້ຖອກລົງໄປເປັນບ່ວງເປັນບ່ວງເດີ. ຫຼັງຈາກທີ່ໂຮຍບ່ວງທີໜຶ່ງລົງໄປແລ້ວ, ໃຫ້ໂຮຍບ່ວງທີສອງລົງໄປທັບຊ້ອນກັນແບບນັ້ນ ໂດຍທີ່ຍັງບໍ່ທັນຄົນເທື່ອ. ຫຼັງຈາກທີ່ໂຮຍແລ້ວກໍປະໄວ້ປະມານ 2 ຫາ 3 ນາທີ. ຈາກທີ່ຜ່ານໄປ 2 ຫາ 3 ນາທີແລ້ວ ກໍໃຊ້ບ່ວງຫັ້ນມາຄົນໆ ໃຫ້ຜົງເຈລາຕິນຫັ້ນແຕກອອກຈາກກັນ. ຜົງເຈລາຕິນກໍຈະກາຍເປັນເມັດເປັນເມັດແບບນັ້ນເລີຍ. ຫຼັງຈາກທີ່ຄົນເຈລາຕິນແຕກອອກຈາກກັນແລ້ວ, ນາງຈະໃສ່ນ້ຳເຕົ້າຫູ້ໜຶ່ງຖ້ວຍ ຫຼືວ່າ 250 ml ເທລົງໄປໃນໝໍ້ທີ່ເຮົາມີຜົງເຈລາຕິນໄວ້ກ່ອນໜ້ານີ້ແລ້ວ, ແລ້ວກໍໃຊ້ບ່ວງຫັ້ນຄົນທຸກຢ່າງໃຫ້ເຂົ້າກັນ, ແລ້ວກໍເປີດໄຟກາງ, ແລ້ວກໍຖ້າໃຫ້ນ້ຳຮ້ອນ ໂດຍທີ່ບໍ່ໃຫ້ນ້ຳຟົດ. ຕອນທີ່ນ້ຳຍັງບໍ່ໄດ້ຮ້ອນເທື່ອ, ຜົງເຈລາຕິນກໍຈະເປັນເມັດເປັນເມັດຕິດໄວ້ແຄມໝໍ້. ຄົນໄປເລື້ອຍໆຈົນນ້ຳຫັ້ນຂຶ້ນອາຍ. ຜົງເຈລາຕິນທີ່ເປັນເມັດເປັນເມັດກໍຈະຫາຍໄປ. ເຫັນແບບນັ້ນແລ້ວປົງໝໍ້ໄດ້ເລີຍ. ນາງກໍຈະປົງອອກຈາກເຕົາແບບນີ້ເລີຍ. ແລ້ວກໍຄົນໆອີກເທື່ອໜຶ່ງ, ຄົນຈົນໃຫ້ເມັດຜົງເຈລາຕິນຫັ້ນລະລາຍດີ, ລະລາຍຈົນເບິດເລີຍ. ຫຼັງຈາກນັ້ນກໍຈະໄປຖອກໃສ່ກັບໃສ່ກ່ອງໄວ້ ເພື່ອເຮົາຈະເອົາໄປພັກໃນຕູ້ເຢັນ, ຈະໃຫ້ນ້ຳເຕົ້າຫູ້ກ້າມຂຶ້ນມາ. ໃສ່ກັບໃສ່ກ່ອງທີ່ມີຝາປິດ. ຖອກນ້ຳເຕົ້າຫູ້ລົງໄປແບບນີ້ແລ້ວ, ຖ້າຫາກວ່າມີຟອດມີຟອງຫຼາຍ, ໃຫ້ຕັກຟອດຕັກຟອງຫັ້ນອອກເບິດ ເພື່ອຈະໃຫ້ໜ້າເຕົ້າຮວຍນຽນຂຶ້ນ. ຫຼັງຈາກທີ່ຕັກຟອດອອກແບບນີ້ແລ້ວ, ກໍເອົາຝາມາປິດໄດ້ເລີຍ, ແລ້ວກໍເອົາເຂົ້າໃນຕູ້ເຢັນ, ປະໄວ້ປະມານ 2 ຊົ່ວໂມງ. ໃນລະຫວ່າງທີ່ຖ້າເຕົ້າຮວຍກ້າມ, ນາງກໍຈະມາເຮັດນ້ຳຂີງ. ນາງໃສ່ນ້ຳປະມານຖ້ວຍເຄິ່ງ ແລະ ເອົາຂີງປະມານສອງຂໍ້ມືມາຊອຍເປັນຕອນບາງໆ ແລະ ເອົາລົງມາໃສ່ນ້ຳ ແລ້ວກໍໄປຕົ້ມໃຫ້ຟົດໆແບບນີ້ເລີຍ. ແລ້ວກໍຈະມາປຸງລົດຊາດເນາະ, ນາງຈະໃສ່ນ້ຳຕານສອງບ່ວງ ແລ້ວແຕ່ຄວາມມັກຄວາມຫວານຂອງແຕ່ລະຄົນເດີ. ຂ້ອຍໃສ່ສອງບ່ວງ ຈະຫວານໜ້ອຍໆ ບໍ່ໄດ້ຫວານຫຼາຍເນາະ. ແລ້ວກໍໃສ່ເກືອໄປເຄິ່ງບ່ວງຊາ ແລ້ວກໍຕົ້ມຄົນໄປຈົນນ້ຳຕານລະລາຍດີ ແລ້ວກໍປົງອອກຈາກເຕົາ ປະໃຫ້ນ້ຳມັນເຢັນກ່ອນ. ແນະນຳໃຫ້ນ້ຳເຢັນກ່ອນເດີ ເພາະວ່າຜົງເຈລາຕິນນະຈະບໍ່ໄດ້ທົນຄວາມຮ້ອນ. ຖ້າຖືກນ້ຳທີ່ມັນອຸ່ນໆ ຫຼືວ່າຮ້ອນໆນະ ເຕົ້າຮວຍທີ່ເຮັດຈາກຜົງເຈລາຕິນກໍຈະລະລາຍ. ເພາະສະນັ້ນຕ້ອງໃຫ້ປະໃຫ້ນ້ຳຂີງຫັ້ນເຢັນກ່ອນ ແລ້ວກໍຕັກເຕົ້າຮວຍທີ່ເຮົາເຮັດແລ້ວຫັ້ນລົງມາໃສ່ນ້ຳຂີງໄດ້ເລີຍ. ເຕົ້າຮວຍກໍຈະເດ້ງໆ ນຸ້ມໆ ອ່ອນໆ ເລີຍທຸກຄົນ. ລົດຊາດກຳລັງດີເລີຍ, ບໍ່ຫວານຫຼາຍ, ແຊບໆ ທຸກຄົນ. ລອງເອົາໄປເຮັດກິນເຮັດຂາຍລອງເບິ່ງເດີ. ແຕ່ວ່າຖ້າຫາກວ່າຢູ່ບ່ອນຮ້ອນຫຼາຍເກີນໄປ ບໍ່ແນະນຳເນາະ, ເພາະວ່າຄືເກົ່ານັ້ນແຫຼະ ຜົງເຈລາຕິນຫັ້ນບໍ່ທົນຄວາມຮ້ອນ, ຕ້ອງໄດ້ຢູ່ບ່ອນເຢັນໆ. ຖ້າເປັນບ່ອນຮ້ອນໆ ກໍໃຫ້ແຊ່ຕູ້ເຢັນໄວ້. ເພາະສະນັ້ນເຮັດກິນຍາມຮ້ອນກໍດີຄືກັນ, ເອົານ້ຳກ້ອນໃສ່, ລົດຊາດກໍຈະເຢັນຊື່ນໃຈ, ແຊບໄປອີກແບບໜຶ່ງ. ຄລິບນີ້ກໍຈະຂອບໃຈທຸກໆຄົນທີ່ເບິ່ງຄລິບຈົນຈົບ ແລະ ຂອບໃຈທຸກການໄລ້ ແລະ ການແຊ, ຂອບໃຈທຸກເມ້ນເລີຍ. ຄລິບນີ້ກໍຈະລາພຽງເທົ່ານີ້ເນາະ, ພໍ້ກັນຄລິບໜ້າ. ຄລິບນີ້ລາແລ້ວ, ສະບາຍດີ.